ມັນແລ້ວກ່ອນ ນັບແລ້ວຄືແປດ ແລ້ວສ່ຳແລ້ວຝານີ້ບໍ່? ແມ່ນ. ເຮັດ ມີວຽກໄປທາງໃດ? ມີວຽກໄປທາງໃດ? ຊິໃຫ້ໜ່ວຍໄປເກັບວຽກມັນຢູ່ກົງຕູມ. ເລື່ອງເງິນເລື່ອງຄຳນີ້ຊິເອົາເລີຍບໍ່ ຫຼືວ່າຫຼັງຈາກແລ້ວວຽກ? ຊິໄດ້ເອົາ ຕ້ອງໄດ້ເອົາເນາະ. ຕັດພາບມາທາງນີ້ ໂອ້ໂຫ ຄົນງາມເນາະ. ເປີດພາບມາພີ່ນ້ອງເອີຍເນາະ ກະຢູ່ທີ່ບ້ານເດີພີ່ນ້ອງເດີ ມາແຕ່ຮົ້ວແຕ່ສວນກະມາບ້ານ ຊິມາອັບເດດເບິ່ງເຮືອນຊານ ທາງທີມງານໄດ້ເຮັດຄາບແລງນີ້ ໄດ້ທອດໃສ່ແດ່ ແລ້ວກະໄດ້ເຮັດຫຍັງພີ່ນ້ອງເນາະ. ເອົາ ກາບທັກທາຍສະບາຍດີ ແລ້ວກະສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີ. ກະສຳລັບຄລິບວິດີໂອນີ້ກະບໍ່ໄດ້ມີຫຍັງມາກມາຍພີ່ນ້ອງ ບ່າວຕູນກະໄດ້ມາອັບເດດຕອນແລງໆເດີ ໃຫ້ພີ່ໃຫ້ນ້ອງໄດ້ເບິ່ງເນາະ. ແລ້ວກະພໍດີທາງຊ່າງເພິ່ນວ່ານ້ຳເບິດ ນ້ຳກິນເບິດ ຂອງກິນເບິດ ເຂົ້າເບິດ ບ່າວຕູນກະໄດ້ໄປຊື້ຂອງກິນຂອງຢາກ ຊື້ເຂົ້າຊື້ນ້ຳໃຫ້ເພິ່ນພີ່ນ້ອງເອີຍ. ເພາະວ່າເພິ່ນກະໜ້າຈະໃຊ້ເວລາອີກບໍ່ດົນພີ່ນ້ອງ ສຳລັບເຮືອນຊານບ້ານຊ່ອງອັນນີ້ ໃຊ້ເວລາອີກບໍ່ດົນ ອີກປະມານ 3 ຫຼື 4 ມື້ ສູງເດ້ 4 ມື້ຫັ້ນສູງ ໄລ່ສູງເລີຍ 4 ມື້ພີ່ນ້ອງເນາະ. ຖ້າບໍ່ມີ ໄລ່ເຜື່ອເລີຍນະ 4 ມື້ ແຕ່ຖ້າບໍ່ມີຫຍັງປ່ຽນແປງ ກະຄາດວ່າໜ້າຈະປະມານສ່ຳ 2 ມື້ກະຈະແລ້ວແຫຼະ ສຳລັບເຮືອນ ສຳລັບການໂບກເຮືອນວ່າຊັ້ນຊະ ກະໜ້າຈະແລ້ວ ບ່າວຕູນຄິດວ່າພີ່ນ້ອງເອີຍ. ກະມີແຕ່ວ່າລໍຖ້າລໍຕິດຕາມເບິ່ງນຳກັນພີ່ນ້ອງເອີຍ ວ່າເປັນຈັ່ງໃດ. ບ່າວຕູນກະຊິອັບເດດໃຫ້ໄປເລື້ອຍໆຫັ້ນແຫຼະ ໃຫ້ພີ່ໃຫ້ນ້ອງເບິ່ງນຳກັນພີ່ນ້ອງເອີຍ. ແຕ່ວ່າຕອນນີ້ນີ້ກະເບິ່ງແລ້ວກະຊິບໍ່ແມ່ນເລື່ອງຍາກແລ້ວບັດນີ້ ເພາະວ່າທາງນອກນີ້ໂບກບໍ່ໄດ້ໜາປານໃດພີ່ນ້ອງ. ຢ່າງທີ່ບ່າວຕູນເຄີຍເວົ້າຫັ້ນແຫຼະ ທາງໃນມັນໜາ ເພາະວ່າໂບກຕາມວົງກົບ ວົງກົບພັດວົງກົບໃຫຍ່ ວົງກົບໜາ ເຮົາກໍຕ້ອງໂບກຕາມນັ້ນເລີຍ. ເອົາ ໄປພີ່ນ້ອງ ເນີ້ຍ ບ່າວຕູນກໍໄດ້ຊື້ນີ້ ຊື້ເຂົ້າເຈົ້າ ເຂົ້າແບບເຮັດກິນງ່າຍໆນີ້ ກໍໜ້າຈະພໍຢູ່ ສ່ຳ 3-4 ມື້ນີ້ ຊື້ມາຫ້າຖົງ. ນີ້ ຄິດວ່າທີມງານຈະກິນມື້ລະຖົງບໍ່ ຫຼືວ່າຄາບລະຖົງ ກໍວ່າກັນໄປ ກໍແລ້ວແຕ່ວ່າເພິ່ນຊິກິນແນວໃດ. ບາງຄາບບ່າວຕູນກໍກິນນຳເພິ່ນ ຄືມື້ນັ້ນຫັ້ນ ກິນນຳເພິ່ນໄດ໋ພີ່ນ້ອງເອີຍ. ນີ້ ແລ້ວກໍຊື້ໄຂ່ໄກ່ ຮຶບ ໂອ້ ເສັດປະ ນີ້ ສະບາຍດີເດີ. ສະບາຍດີ ສະບາຍດີ. ເຮັດຫຍັງນີ້? ເຮັດໂບກທາງໜ້າ. ໂບກທາງໜ້າເນາະ. ແມ່ນ. ພໍດີຊື້ຂອງກິນມາໃຫ້. ໂອ້ ຢາກອາຍແດ່ ຊື້ຂອງກິນແຕ່ແບບນີ້. ໄດ້ແລ້ວ ນີ້ກໍໄດ້. ອາຍອີ່ຫຼີ ແທນທີ່ຊິຊື້ແບບແນວແຊບ ໆ. ຄັນເຈົ້າອາຍນະ ຊື້ໝູໂຕໜຶ່ງ. ບໍ່ມີເງິນ ບໍ່ມີເງິນຊິຊື້. ເອົາ ແມ່ນ ເຂົ້າ ເຂົ້າເຈົ້າ. ແຕ່ວ່າຖ້າມື້ໃດບາງມື້ມັນ ສົມມຸດວ່າມັນທັນອີ່ຫຍັງ ກໍຈະມີເຂົ້າໜຽວ. ຊິໃຫ້ເມຍມາໃຫ້. ອັນນີ້ບໍ່? ເອົາ ຢືນຢັນເບິ່ງ ຍັງອີກຈັກມື້ ຄິດວ່າ? ປະມານຍັງສອງມື້. ຍັງສອງມື້. ເພາະວ່າມັນຍັງ ບາງເທື່ອມັນກໍຍັງແຖວເບື້ອງເທິງເນາະ. ດຽວນີ້ທາງນີ້ ທາງນັ້ນເຮົາຊິໂບກໃຫ້ມັນໝົດ. ອໍ ແລ້ວຕົວນີ້ກໍຊິໂຈະໄວ້ກ່ອນ ໃຫ້ໜ່ວຍເກັບວຽກ. ໂອ້ ດຽວຊິຖາມເລີຍຊະຊັ້ນ. ບຶບ ຊິສຽບ. ເປັນຫຍັງມື້ກີ້ນີ້ຄືວ່າຊິເຮັດແລ້ວສ່ຳແລ້ວຝານີ້ບໍ່? ແມ່ນ. ເຮັດ ມີວຽກໄປທາງໃດ? ມີວຽກໄປທາງໃດ? ຊິໃຫ້ໜ່ວຍໄປເກັບວຽກມັນຢູ່ກົງຕູນ. ໂອ້ ຊ່າງໜ່ວຍເພິ່ນມີວຽກຢູ່ພຸ້ນ. ແມ່ນໆ. ແລ້ວກໍໃຫ້ເພິ່ນໄປເກັບວຽກກ່ອນ. ປະມານຈັກມື້ຈະໄປ ປະມານ ຄິດວ່າ? ຄັນເພິ່ນຜູ້ດຽວນີ້ປະມານ 3-4 ມື້. ຖ້າຜູ້ດຽວເພິ່ນ 3-4 ມື້. ແລະອ້າຍເດ້ ຊິໄປໃສ? ຊິມາບ້ານ? ບໍ່ທັນໄດ້ຈັກຄືກັນ. ຖ້າເພິ່ນວ່າ ໂອ້ ໃຫ້ ໄປຊ່ວຍກັນກໍໄດ້ໄປຊ່ວຍເພິ່ນ. ຖ້າໄປຊ່ວຍນີ້ຄືໄປ. ແມ່ນ ຖ້າເພິ່ນວ່າຢ່າແລະເຕງກໍຊິຫາກຳມະກອນໄປຊ່ວຍ ກໍສຸດເພິ່ນເທົ່ານັ້ນ. ກໍແລ້ວແຕ່ເພິ່ນ ເພາະວ່າ ຖ້າວ່າເຮົາໄປນີ້ມັນຄ່າໃຊ້ຈ່າຍມັນຊິຫຼາຍ. ບັດນີ້ເງິນເພິ່ນກໍຍັງເຫຼືອບໍ່ຫຼາຍຫັ້ນນະ. ຖ້າເພິ່ນຈ້າງກຳມະກອນມັນກໍຊິຫຼຸດຜ່ອນແດ່ ການໃຊ້ຈ່າຍຂອງເພິ່ນ. ຕາມແຕ່ເພິ່ນວ່າ ຖ້າເພິ່ນຢາກໄດ້ໃຊ້ຈ່າຍຫຼາຍ ມັນກໍໄວວຽກ. ແມ່ນ ກໍໄດ້ຄືກັນ. ກໍທາງນີ້ກໍບໍ່ຄາຫຍັງດອກ ແຕ່ວ່າມີແຕ່ເພິ່ນນັ້ນແຫຼະ. ກໍຄືສະຫຼຸບຄືຈະກໍ່ແຕ່ຝານີ້ໃຫ້ມັນແລ້ວ. ໂບກຝານີ້. ຈະໂບກຝານີ້ມັນແລ້ວ. ໂບກຕົງນີ້ມັນແລ້ວ. ສະເພາະແຕ່ຝາເນາະ. ແມ່ນ. ແລ້ວກໍມາຈັບຫຼ່ຽມເສົານີ້ນຳຫຼັງ. ແມ່ນ. ເສົານີ້ກຳລັງແຕກຢູ່ພີ່ນ້ອງເອີຍ. ເຮັດນຳຫຼັງກໍຊິໂບກບາດດຽວເລີຍ. ຕົວນັ້ນກໍຊິໂບກບາດດຽວເລີຍ. ແມ່ນ. ສະເພາະໂຕຊິຈັບຫຼ່ຽມນີ້ແມ່ນບາດດຽວ. ແມ່ນ. ປະມານນັ້ນພີ່ນ້ອງເນາະ ກໍຄືທາງຊ່າງເພິ່ນຈະໂບກແຕ່ຝານີ້ກ່ອນ ໂບກຝານີ້ແລ້ວ ແລ້ວກໍໄປວຽກ ແມ່ນ ທາງພຸ້ນ ໄປເກັບວຽກທາງພຸ້ນກ່ອນ. ໄປເກັບວຽກທາງພຸ້ນ ແລ້ວກໍມາແຕ່ພຸ້ນຈຶ່ງມາເກັບຫຼ່ຽມທາງນີ້ອີກ. ແມ່ນ. ແລ້ວກໍຈົບງານບາດນີ້. ຖ້າມີວຽກຕໍ່ໄປກໍຄືຈະໄດ້ລົມກັນຕື່ມ. ແມ່ນ. ລໍຖ້າ ລໍຕິດຕາມເບິ່ງນຳກັນພີ່ນ້ອງ. ຫຼັງຈາກແລ້ວວຽກນີ້ ຈະມີຫຍັງບໍ່ ຈະມີການປ່ຽນແປງຫຍັງບໍ່ ຈະມອບວຽກໃຫ້ຊ່າງອີ່ຫຍັງບໍ່ ກໍຕິດຕາມເບິ່ງນຳກັນພີ່ນ້ອງເດີ. ນີ້ກໍຖືວ່າທາງຊ່າງເພິ່ນໂບກທາງໜ້າແລ້ວ. ອັນນີ້ແມ່ນຊ່າງໃຫຍ່ມາຢືນເບິ່ງ. ວິຊາການ. ວິຊາການ. ອັນນີ້ມັນວິຊາການ ມາຢືນເບິ່ງ. ວິຊາການເບິ່ງເຂົາເຮັດເຮືອນ. ເອົາວ່າຕາມຕົງເລີຍ ແນວໃດນີ້ ຄວາມຄິດເບິ່ງແລະທີມງານໂບກແນວໃດ? ເອົາ ກໍບອກດຽວນີ້ເລີຍ. ກໍແນວໃດ ແບບຄັນໃຫ້ເຈົ້າຕຳໜິຫັ້ນນະ ຕຳໜິບ່ອນໃດ ແລ້ວກໍມີບ່ອນຕຳໜິບໍ່ ສຳລັບເຈົ້າຫັ້ນນະ? ບໍ່ມີເນາະ. ຢືນຢັນແລ້ວວ່າງາມຫຼືບໍ່ງາມ? ງາມ ແຕ່ວ່າງາມກໍງາມຢູ່ດອກ ບໍ່ຄັກປານໃດນະ. ແນວໃດວ່າບໍ່ຄັກ? ກໍວ່າເຮືອນໄທນີ້ຄັກ. ເວົ້າເລື່ອງເຮືອນໄທ. ມາເລື່ອງຂອງໄທງາມ. ເຮົາລະບໍ່ແມ່ນເງິນໄທເນາະ ເຮົາລະເງິນລາວ ມັນກໍໜ້ອຍດຽວແຫຼະເງິນ. ເອົາ ປະມານນັ້ນ ຢອກ ອາວເພິ່ນພີ່ນ້ອງເອີຍ. ອັນນີ້ແມ່ນອາວຂອງບ່າວຕູນເດີ ເພິ່ນເປັນນ້ອງຊາຍຂອງພໍ່ ເອີ້ນອາວແລ້ວເນາະ ນ້ອງຊາຍຂອງພໍ່ເນາະ. ອາວແຫຼະ. ແມ່ນ. ນ້ອງຊາຍຂອງພໍ່ເອີ້ນອາວ. ໄປພີ່ນ້ອງ ດຽວຊິພາໄປເບິ່ງທາງໃນກ່ອນ. ຂອບໃຈຫຼາຍໆເດີ. ຂອບໃຈ. ຖືວ່າອີກ 2 ມື້ ອີກ 2 ມື້ ຊ່າງຢືນຢັນແລ້ວວ່າ 2 ມື້ພີ່ນ້ອງເອີຍ. ໄປ ມາເບິ່ງຕົວນີ້ກ່ອນພີ່ນ້ອງ. ນີ້ແມ່ນຈະເສົາພີ່ນ້ອງ ເສົາແຕງ ເສົາແຕງສະເພາະນີ້ ເສົາແຕງໄປພຸ້ນ ຈະມີເສົາແຕງໂຕນີ້. ເຈົ້າມີແບະບໍ່? ເຈົ້າມີບໍ່ແບະ? ຈັກໜ້ອຍກໍ ເຈົ້າມີຜູກແລ້ວມັນມາກິນສະບູໝົດສາມສີ່ກ້ອນ. ຈັກໜ້ອຍກໍເສົານີ້ ມັນມີແບະມີຫຍັງນະ. ບໍ່ມີມາແລ້ວ. ຂອງພໍ່ແມ່ນັ້ນມີແບະ. ຕອນນີ້ນີ້ຝາໜ້າເດີພີ່ນ້ອງເດີ. ນີ້ຝາໜ້າ ຝາໜ້າປະຕູທາງເຂົ້າ ກຳລັງໂບກອັນນີ້ ກໍຖືວ່າກຳລັງຂັດຢູ່. ທາງເທິງນີ້ຂັດແລ້ວ ຍັງແຕ່ດ້ານລຸ່ມ. ຈັກໜ້ອຍນີ້ແຫ້ງ ນີ້ກໍໄດ້ຂັດແລ້ວ ນີ້ຍັງບໍ່ທັນໄດ້ແຫ້ງ. ນີ້ກໍຄືກັນພີ່ນ້ອງເອີຍ. ມື້ອື່ນນີ້ມັນຈະແມ່ນຕົວນີ້ແຫຼະ ມື້ອື່ນ ອັນນີ້ກັບອັນນີ້ ຕົວນັ້ນບໍ່? ມື້ອື່ນຝາເບື້ອງນີ້ພີ່ນ້ອງເອີຍ. ມື້ອື່ນແມ່ນຝາເບື້ອງນີ້ເດີ ມື້ອື່ນເດີ. ນີ້ຝາໃຫຍ່ ມື້ອື່ນຝາໃຫຍ່. ຄັນຝົນບໍ່ຕົກນະ ມັນໄດ້ເລັ່ງຝານີ້ແຫຼະມື້ອື່ນ. ຄັນຝົນບໍ່ຕົກນະ ມັນຕ້ອງໄດ້ເລັ່ງຝານີ້ແຫຼະມື້ອື່ນນີ້ ເພາະວ່າຝາທີ່ໃຫຍ່ນີ້ມັນຍັງຝານີ້ແຫຼະ ຝາໃຫຍ່. ບໍ່ຮູ້ວ່າເພິ່ນຈະເອົາແລ້ວ ຈະເອົາເບິດເລີຍບໍ່ມື້ອື່ນນະ ສຳລັບຝານີ້. ແຕ່ຕາມເບິ່ງນີ້ໜ້າຈະເບິດເລີຍ ເພາະວ່າເບື້ອງນັ້ນກະມື້ນັ້ນຫັ້ນເພິ່ນເຮັດແຕ່ມື້ດຽວ ເບື້ອງນັ້ນນະ. ພໍດີເບື້ອງນີ້ກະຈະເຮັດ ໜ້າຈະແມ່ນມື້ດຽວຄືກັນ. ພີ້ ແລ້ວກະຢ່າງທີ່ໄດ້ຄຸຍກັບຊ່າງພີ່ນ້ອງເນາະ ຫຼັງຈາກເພິ່ນເຮັດນີ້ແລ້ວ ຫຼັງຈາກເພິ່ນກໍ່ຝານີ້ແລ້ວ ແລ້ວກະເພິ່ນຈະກໍ່ເລີຍ ໂບກ ຕັ້ງລົງເລີຍ. ຫຼັງຈາກເພິ່ນໂບກຝານີ້ແລ້ວ ໂບກຝາເບື້ອງນີ້ ແລ້ວກໍຝາເບື້ອງໜ້າຫັ້ນ ແລ້ວເພິ່ນຈະໄປວຽກຂອງເພິ່ນ ເພິ່ນໄປເກັບງານຢູ່ຫັ້ນ. ຫຼັງຈາກແລ້ວນັ້ນລະເພິ່ນຈະມາເກັບຫຼ່ຽມນີ້ ເພິ່ນຈະມາເກັບຫຼ່ຽມນີ້ ແລ້ວກໍຖາມເພີ່ມເຕີມ ສົມມຸດວ່າຈັ່ງຊັ້ນເນາະ ສົມມຸດວ່າ ຄືອ້າຍເວົ້າວ່າຝານີ້ ເກັບຝາລຽບຮ້ອຍແລ້ວ ແລ້ວກໍຫຼ່ຽມນຳຫຼັງ ຫຼັງຈາກວຽກຢູ່ຫັ້ນແລ້ວ ແລ້ວກໍມາເກັບຫຼ່ຽມນຳຫຼັງ. ແມ່ນ. ເລື່ອງເງິນເລື່ອງຄຳນີ້ຊິເອົາເລີຍບໍ່ ຫຼືວ່າຫຼັງຈາກແລ້ວວຽກ? ຊິໄດ້ເອົາ. ຕ້ອງໄດ້ເອົາເນາະ. ແມ່ນ. ເພາະວ່າໄດ້ເອົາ ແຕ່ວ່າຮ້ອຍແລ້ວນະ ເຮົາໝັ້ນໃຈໃຫ້ຮ້ອຍເນາະ. ແຕ່ວ່າພາຍໃນ 3 ມື້ເນາະ ຕົວຢ່າງວ່າ 4 ມື້ ກຳນົດໃຫ້ໜ່ວຍຫັ້ນນະ. ຖ້າຕົວຢ່າງວ່າເພິ່ນບໍ່ແລ້ວ ເຮົາຊິກັບມາເຮັດເອງ. ສົມມຸດວ່າກຳນົດໃຫ້ເພິ່ນ 4 ມື້ ສົມມຸດວ່າເພິ່ນຍັງບໍ່ແລ້ວ ອ້າຍຊິກັບມາເຮັດເອງເລີຍ. ແມ່ນ. ໂອເຄ ກຳນົດໃຫ້ເພິ່ນ 4 ມື້ ຫຼັງຈາກທີ່ອອກຈາກແຕ່ນີ້ແມ່ນ 4 ມື້ເລີຍ. ແມ່ນ ມື້ທີຫ້າຕ້ອງໄດ້ກັບມາເຮັດຢູ່ນີ້. ໂອເຄ ໂອເຄ ຕາມນັ້ນພີ່ນ້ອງເນາະ. ຖ້າວ່າເພິ່ນຍັງຄ້າງຕໍ່ ກໍຈຳເປັນຊິໄດ້ລຸຍເອງກ່ອນ. ແນວແມ່ນແລ້ວເນາະ. ແມ່ນ. ແນວແມ່ນແລ້ວແນວນັ້ນ ຕ້ອງໄດ້ມາເກັບມາຫຍັງ ປະມານນັ້ນແຫຼະພີ່ນ້ອງເນາະ ຕາມທີ່ໄດ້ຄຸຍກັບຊ່າງເພິ່ນ ເພິ່ນຈະໄປທາງພຸ້ນກ່ອນ ຖ້າເພິ່ນໃຫ້ເວລາທາງພຸ້ນ 4 ມື້ ຖ້າບໍ່ແລ້ວ 4 ມື້ ເພິ່ນຈະກັບມາ ສ່ວນໜຶ່ງເພິ່ນຈະກັບມາ ອາດຈະບໍ່ໄດ້ກັບມາຄົບ ແຕ່ກໍຈະໄດ້ກັບມາ. ແມ່ນ ຕ້ອງໄດ້ເຮັດ. ຕ້ອງໄດ້ເຮັດໃຫ້ມັນແລ້ວ ເພື່ອໄດ້ດຳເນີນງານຕໍ່ໄປ ຖ້າມີຫຍັງຈະໄດ້ຄຸຍກັນກັບຊ່າງເພິ່ນ ຖ້າບໍ່ຕູນມີເງື່ອນໄຂຫຍັງກໍຈະໄດ້ໂອ້ລົມ ຈະໄດ້ຖາມເພິ່ນເພີ່ມເຕີມ ແຕ່ວ່າຕອນນີ້ຍັງບໍ່ມີ ກະມາເບິ່ງບັດແລ້ວນີ້ແຫຼະ ຊິໄດ້ແຈ້ງພີ່ແຈ້ງນ້ອງ ພີ່ນ້ອງເອີຍ. ມີແຕ່ຈັ່ງຊັ້ນແຫຼະ ໄປ ດຽວບໍ່ຕູນຊິພາເຂົ້າໄປເບິ່ງຂ້າງໃນກ່ອນ ວ່າແລ້ວຫຼືບໍ່ ໂຕຢູ່ນີ້ພີ່ນ້ອງເນາະ ສຳລັບ ສຳເລັດພີ່ນ້ອງເອີຍ. ນີ້ຝາຫ້ອງນອນ ສຳເລັດເດີພີ່ນ້ອງເອີຍ ບໍ່ຢາກເຫັນປານໃດ ຢາກມືດ. ນີ້ ຝາຫ້ອງນອນແມ່ນສຳເລັດເສັດສິ້ນພຸ້ນ. ລຽບຮ້ອຍ ນີ້ ລຽບຮ້ອຍພີ່ນ້ອງເອີຍ. ນີ້ ເອົາ ປະມານນີ້ເດີ. ໂອ້ ບັນຍາກາດເລີ່ມຢາກໜາວແລ້ວພີ່ນ້ອງເນາະ ເລີ່ມຢາກເຢັນໆ ໜາວໆ ແດ່. ມື້ວານນີ້ກໍໜາວແຮງ ຈົນອາບນ້ຳເກືອບຊິບໍ່ໄດ້ພີ່ນ້ອງ. ໄປ ດຽວໄປເບິ່ງຝາເບິ່ງນັ້ນອີກ. ໂອ້ ທາງນີ້ຈັບເລີຍເນາະ. ນີ້ພີ່ນ້ອງເອີຍ ປາດໂທ້ ນີ້ ກຳລັງເກັບລາຍລະອຽດໂຕນີ້ພີ່ນ້ອງ. ບໍ່ຢາກເຫັນປານໃດ ມືດ. ແຕ່ວ່າໂຕນີ້ນີ້ຍັງບໍ່ທັນໄດ້ເກັບໂຕນີ້. ເບື້ອງນີ້ຍັງພີ່ນ້ອງເອີຍ ນີ້ຍັງ. ນີ້ກໍຍັງ ມີແຕ່ທາງຊ່າງເພິ່ນກຳລັງເກັບໂຕເທິງ. ໂອ້ ຝານີ້ມັນຢາກໜາເດີພີ່ນ້ອງເດີ ມັນຢາກໜາ ຝາເບື້ອງໜ້ານີ້ ໜາກະດີຄືກັນ ເພາະວ່າມັນບໍ່ມີໂຕຈັບເດ້ ຝານີ້ບໍ່ມີໂຕຈັບ ມີແຕ່ຄານເທິງກັບຄານລຸ່ມນີ້ກະຫ່າງກັນ. ດີແລ້ວມັນໜາ ພໍໄດ້ ມັນເສີມຄວາມແຂງແຮງ. ມາໂບກແລ້ວກະຮູ້ສຶກວ່າງາມຂຶ້ນເລີຍພີ່ນ້ອງເອີຍ ໂບກແລ້ວຮູ້ສຶກວ່າງາມຂຶ້ນ. ນີ້ ດັງໄຟໃຫ້ຊ່າງ ເພາະວ່າໜາວແດ່ບາດນີ້ພີ່ນ້ອງເອີຍ. ຕ້ອງໄດ້ເອົາຈັກປັ່ນພີ່ນ້ອງ ຈັກປັ່ນມັນກະ ປູ້ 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 ປູ້. ນີ້ ງາມບາດນີ້ພີ່ນ້ອງເອີຍ. ນີ້ກຳລັງເອົາຟອງນ້ຳຂັດ. ແຕ້ມເສັ້ນ. ເກັບຫຼ່ຽມ ເກັບລາຍລະອຽດ. ພຽງແລ້ວບາດນີ້ ງາມ ງາມຂຶ້ນ ງາມຂຶ້ນ ງາມຂຶ້ນທຸກວັນພີ່ນ້ອງເອີຍ ສຳລັບເຮືອນ. ກັບມາເບິ່ງດ້ານນີ້. ນີ້ ບໍ່ທັນແຫ້ງບໍ່? ບັດນີ້ບໍ່ທັນແຫ້ງ. ຍັງແຕ່ຝານີ້ພີ່ນ້ອງເນາະ. ຫຼັງຈາກຝານີ້ແລ້ວກະສຳເລັດເສັດສິ້ນບາດນີ້ ສຳລັບມື້ນີ້ ໃນມື້ອື່ນຈຶ່ງວ່າກັນ. ນີ້ເຂົາເຮັດນີ້ເຂົາບໍ່ໄລ່ກ່ອນນະ ສັນຂາດ ແນວໃດ? ເອົາ 32 ແມັດ 20 ພໍດີນະ. ຄວາມຍາວບໍ່? ໂຕນີ້ເທົ່າໃດນີ້ ໄດ້ແທກບໍ່? ຄືແມ່ນ ຊິແມ່ນເຂົາເຮັດ 2 ແມັດ 2 ແມັດ 25 26. ບັດເຮົາເຮັດຕິດຫຼ່ຽມໄປ ມັນເຫຼືອແຕ່ 2 ແມັດ 33. ກັບ 2 ແມັດ 20 ເລີຍ ພໍດີເລີຍ. ຈັກອ້າຍບໍ່ຕູນເປັນຄົນເຮັດອັນນີ້ ຜູ້ມາກໍ່ວາງຢານີ້ແຫຼະ. ສ່ວນຫຼາຍກໍເພິ່ນແດ່ ປະກອບຄຳຄິດຄຳເຫັນສ່ວນຫຼາຍ. ນີ້ປະມານນີ້ ສຳລັບເບື້ອງນີ້ກະແລ້ວແຕ່ມື້ວານ. ນີ້ຍັງແຕ່ຝານີ້ແຫຼະ. ພຸ້ນ ບັນຊາການ ບັນຊາການຢູ່ເທິງພຸ້ນແຫຼະ ສ້າງໜ່ວຍ ເພິ່ນມີວຽກ. ພໍດີໄດ້ຍິນວ່າເຈົ້າຂອງເຮືອນໄດ້ໂທນຳຕະຫຼອດ. ບໍ່ຕູນຄິດວ່າຜູ້ສາວນະໂທນຳ ບໍ່ແມ່ນເຈົ້າຂອງເຮືອນ. ຜູ້ສາວໂທນຳໃຫ້ໄປຫາ ໄປຫາແດ່ຊີ້. ນີ້ ຈົນມືດຈົນຄ່ຳຕະຫຼອດພີ່ນ້ອງ ທຸກມື້ເລີຍ. ຖືວ່າມື້ນີ້ກໍໄດ້ສາມຝາ. ຕັດພາບມາທາງນີ້ ໂອ້ໂຫ ຄົນງາມເນາະ ຄົນງາມມາເຝົ້າເບິ່ງເຮືອນ. ໄຫ້ບໍ່? ບໍ່. ຄວາມດີໃຈນະ ໄຫ້ເລີຍ. ຄວັນໄຟ ຄວັນໄຟ ເຮັດຫຍັງ? ໂອ້ ຈີ່ໜັງ ຈີ່ໜັງ. ຈີ່ໜັງໃຫ້ທີມງານ ທີມງານສັ່ງພີ່ນ້ອງເອີຍ. ທີມງານສັ່ງວ່າຢາກກິນໜັງ ກໍເລີຍຈີ່ໃຫ້. ໜັງຫຍັງ? ໜັງຄໍ ໜັງຄໍ ຊີ້ນຊະບໍ່ນີ້? ໜັງ ອັນນີ້ໜັງ ໜັງຄໍ. ແມ່ນຫຍັງຄໍ? ຄວາຍ. ອັນນີ້ ກໍຊິແຊບຢູ່ນີ້ ຄວາຍອ່ອນຢູ່ນີ້ ຄວາຍນ້ອຍ ໜັງຍັງອ່ອນຢູ່. ຄວາຍນ້ອຍ ຄວາຍນ້ອຍໆ. ພໍດີນ້ອງບອງມາຈີ່ໜັງໃຫ້ທີມງານນີ້. ເປັນແນວໃດ? ຮູ້ສຶກແນວໃດ? ຊິແລ້ວແລ້ວນະ ຊິແລ້ວແລ້ວ ສະເພາະໂບກ. ຍັງເຫັນຢູ່ເບື້ອງນັ້ນ. ເອີຍ ບໍ່ດົນດອກຕອນນັ້ນ ມື້ອື່ນມື້ຮືແລ້ວແຫຼະ. ໂບກເຮືອນນີ້ຊິແລ້ວ ບໍ່ ຢ່າບັງຕິ. ມັນແສງ ມັນແສງຫຼືມັນເຫຼື້ອມ? ມັນເຫຼື້ອມ. ເອີ ມັນເຫຼື້ອມຕິ ໄອ້ຊື່ມັນແສງ. ເອີ ເອີ ມັນເຫຼື້ອມ ບໍ່ແມ່ນມັນແສງ. ມັນກະຖືກຄືກັນ. ຂະເຈົ້າໂບກເຮືອນນີ້ຊິແລ້ວແລ້ວ ແຕ່ວ່າເງິນເຮົານີ້ຊິຈ່າຍບໍ່ມີ. ຕິດໜີ້ກໍໄດ້ບໍ່? ຕິດໜີ້. ໂອ້ຍ ຄັນເພິ່ນວ່າໄດ້ ມັນກໍອີ່ຕົນເພິ່ນນັ້ນແຫຼະ ເງິນກໍເພິ່ນຫາມາໄດ້ ບາງເທື່ອເພິ່ນກໍຢາກເມືອເຮືອນເມືອຊານ ກໍຢາກເມືອຕ້ອນລູກຕ້ອນເມຍເດ້. ເຂົ້າໃຈຄວາມຮູ້ສຶກເພິ່ນຢູ່. ຈົນວ່າເມືອເຮືອນເມືອຊານ ເມຍຖາມວ່າໃສເງິນ ບໍ່ມີ. ກິນເບິດແລ້ວ. ຮະ? ສ້າງຄອບຄົວໝົດແລ້ວ. ອ້າຍໄຊກັບອ້າຍມ່ວນນີ້ສ້າງແລ້ວ ຍັງແຕ່ສ້າງນີ້ ສ້າງໜ່ວຍ ຍັງບໍ່ທັນໄດ້ສ້າງ. ແຕ່ວ່າຜູ້ສາວນີ້ຫຼາຍເພິ່ນວ່າ ຢູ່ບ້ານປະລາຍແດ່ ບ້ານແບງແດ່ ໂອ້ຍ ກະທຶກຄຶກໂຄມນະ. ແຕ່ມີແຕ່ຜູ້ສາວ ທາງສ້າງໜ່ວຍເພິ່ນມີແຕ່ຜູ້ສາວເດີ ພີ່ນ້ອງເດີ. ສາວຫຼາຍຄົນຍັງບໍ່ໄຫວ ບໍ່ລອດນະ. ຊິສຸກແລ້ວເດ້ນີ້ ມີແຕ່ອຸ່ນຊື່ໆນີ້ສຸກແລ້ວ ມີແຕ່ອຸ່ນຊື່ໆ. ເຮົາຢູ່ເຮືອນນີ້ມີຫຍັງກິນຢູ່ເຮືອນ? ແກງເຫັດ. ແກງເຫັດ ເຫັດໃຜນໍ? ບໍ່ຮູ້. ເອີ. ເອົາ ພີ່ນ້ອງເອີຍ ລໍຖ້າຕາມເບິ່ງນຳກັນ ທາງທີມງານຈະເຮັດແນວໃດນີ້. ເຮັດອ້າຍນີ້ແຫຼະ ໄປຢາມສວນ ໄປຢາມເບິ່ງສວນ. ຈັກໂມງ? ປະມານ 2 ຫຼື 3 ໂມງນັ້ນແຫຼະ. ໄປຢາມເບິ່ງສວນກາເຟນີ້ງາມໆ. ກາເຟນີ້ງາມໆ. ແຕ່ວ່ານ້ອງຝັນເມື່ອຄືນກາເຟຄືຫຼາຍເດ້. ງາມ ແຕ່ກາເຟນີ້ມີກົກຕາຍແດ່ ກົກໃດບໍ່ຕາຍງາມ. ຕ້ອງໄດ້ໄປໃສ່ປຸ໋ຍກັນແລ້ວບາດນີ້. 15 ມື້ຕໍ່ເທື່ອໜຶ່ງ. ອ້າຍຖາມຜູ້ໃກ້ໆສວນເຮົາຫັ້ນ ຂອງລາວງາມໆ. ອ້າຍຖາມວ່າໃສ່ປຸ໋ຍອີ່ຫຍັງ ເພິ່ນວ່າຕາກະຕ່າຍ ປຸ໋ຍຕາກະຕ່າຍ. ພໍດີໃສ່ໃນໄລຍະເວລານີ້ຈັກມື້ຈຶ່ງໃສ່ອີກ? 15 ມື້ໃສ່ເທື່ອໜຶ່ງ. ເລັ່ງເດ້. ໂອ້ ຂອງເພິ່ນງາມໆ ແລ້ວກະສີດ ເຮົາບໍ່ໄດ້ສີດ. ນີ້ແຫຼະ ຄິດວ່າຫຼັງຈາກແລ້ວທີມງານເຮັດເຮືອນເຮັດຊານນີ້ແຫຼະ ກະຊິພານ້ອງຊາຍໄປຫາໄປສີດຢາ ຢາບຳລຸງ ແລ້ວກະສີດຢາຂ້າຫຍ້າບາດນີ້. ຫຍ້າມັນຂຶ້ນຫຼາຍ ຫຍ້າຂຶ້ນຫຼາຍແລ້ວ ໂດຍສະເພາະຢູ່ເທິງຫັ້ນ ຢູ່ເທິງເນີນຫັ້ນ ຫຍ້າຂຶ້ນຫຼາຍແລ້ວ. ຄັນສີດກໍພໍດີສີດ ພໍດີສີດແລ້ວຊັ້ນນະ. ຂຶ້ນໄປເຍືອງໃຫ້. ຢູ່ບ້ານທົ່ງຮຸ່ງນີ້ຮູ້ຈັກເບິດແລ້ວເນາະ ຊ່າງໜ່ວຍເນາະ. ຜູ້ໃດຊິບໍ່ຮູ້ບາດນີ້. ກໍສົມມຸດໄປພຸ້ນແລ້ວກໍຖາມຫາມັນແຕ່ເອີ້ນຊື່ໜ່ວຍເລີຍ ກໍຮູ້ເລີຍ. ແຕ່ກ່ອນນີ້ໄປເລື້ອຍໆ ເຂດນັ້ນ ຈອດລົດ ຈອດລົດຢູ່ແຖວບ້ານພວກເຈົ້າ ແລ້ວກໍລົງໄປຖ່າຍຕິກຕັອກ ສ່ວນຫຼາຍພວກຂ້ອຍກັບເບົາຕຽງ. ທາງນີ້ກໍຍັງທາງລຸ່ມ ບໍ່ທັນແຫ້ງປານໃດພີ່ນ້ອງ ຍັງຂັດບໍ່ໄດ້ ແຕ່ວ່າດ້ານເທິງນີ້ໄດ້ແລ້ວ. ທາງນີ້ກໍ ທາງນີ້ແລ້ວແລ້ວ. ນີ້ ນີ້ ກັບກ່ອນ ກັບກ່ອນ ມີຫຍັງໂທໃສ່ເດີ ກາງຄືນ. ໄປພີ່ນ້ອງ ພັກຜ່ອນເຮົາບາດນີ້. ລົດຫັ້ນກໍຫຼາຍເດືອນແລ້ວນະ ບໍ່ໄດ້ຂີ່ເນາະ. ເຮົາກໍແປງມັນຢູ່ບໍ່? ແມ່ນ ອ້າຍນີ້ແຫຼະໄປແປງ ແປງເອງເລີຍເດ້ ບໍ່ມີພະນັກງານ. ໄປໃສ່ຢາງໜ້າ ຢາງຫຼັງ ນີ້ໃສ່ຕີນຫຼັງພີ່ນ້ອງເອີຍ. ເຄ ພີ່ນ້ອງເນາະ ກໍສຳລັບຄລິບນີ້ ບ່າວຕູນຊິໄດ້ຈົບຄລິບພຽງເທົ່ານີ້ກ່ອນ ພີ່ນ້ອງເນາະ. ກໍກ່ອນໝົດກໍຂໍຂອບຄຸນເດີ ຜູ້ໃຫຍ່ໃຈບຸນ FC ທຸກທ່ານ ທີ່ຕິດຕາມຮັບຊົມຄລິບຂອງບ່າວຕູນ ຕັ້ງແຕ່ຕົ້ນຄລິບຈົນຈົບຄລິບ. ຈັ່ງໃດກໍຂໍໃຫ້ພໍ່ແມ່ພີ່ນ້ອງ ຈົ່ງມີສຸຂະພາບແຂງແຮງ ລ່ຳລວຍໆ ເບິດສູ່ຄົນສູ່ຄົນໄປ. ເຈີກັນໃນຄລິບຕໍ່ໄປ ພີ່ນ້ອງ ມື້ອື່ນພຸ້ນລະ. ສຳລັບມື້ນີ້ຂໍຕົວລາໄປກ່ອນ ພີ່ນ້ອງ ສະບາຍດີເດີ ພີ່ນ້ອງ.